ເສື້ອຜ້າເຈົ້າກໍໃສ່ຖົງຢາງພັບໄວ້ເທື່ອເດີ ໃສ່ຖົງຢາງໄວ້ ຖົງຢາງແດງ ໝອນນຳເສື້ອນະ ຜ້າໄວ້ ດຽວມັນເປື້ອນເດ້ ຕ້ອງຖົງຢາງຂອດໄວ້ບາດນີ້. ໂອເຄ ເນາະ ຖືວ່າເບິດພີ່ນ້ອງເນາະ. ໄປໂຕະ ໂດຍ ສະບາຍດີ ໂດຍ ສະບາຍ. ເອົານ້ອງເອົາຊ້ອນໃສ່ຖົງຢາງເດີ ເສື້ອຜ້າເຈົ້ານະ ໃສ່ຖົງຢາງໄວ້ ຍັງບໍ່ເປື້ອນ. ເອົາລະ ບາດນີ້ພີ່ນ້ອງເນາະ ເຕັມຕຽງເນາະ ເຕັມຕຽງເລີຍ ເຕັມຕຽງເລີຍ. ຈັກກໍຍັງວ່າຢາທັງເປັນໄຂ້ເປັນໝໍ້ເປັນຫຍັງ. ພໍແລ້ວ ພໍແລ້ວ. ປາດໂທ້ ໂອ້ຍ ເຫຼືອກິນເດີຫະ. ສະບາຍດີ ສະບາຍດີກ່ອນ. ໂດຍ ສະບາຍດີ. ເມືອເຮົາບາດນີ້ໄປ. ໂດຍ. ບໍ່ໄດ້ຫຼົງທາງນະຫວາ ເມືອບາດນີ້? ຮະ ພາເມືອທາງເກົ່າບໍ່ນີ້? ໂດຍ ເມືອທາງເກົ່າແຫຼະ. ເອີ ບໍ່ ໂອ້ຍ ຖືວ່າຫົນທາງມານີ້ບໍ່ທຳມະດາເນາະ. ໂດຍ. ລຸງໂຈຍຄິດຮອດແລ້ວຈັກບາດນີ້ພີ່ນ້ອງເອີຍ. ໂດຍ. ເອົາ ມື້ອື່ນກະພົບພໍ້ທາງນ້ອງເພິ່ນຄືເກົ່າພີ່ນ້ອງເອີຍເນາະ. ໂອ້ ຄ່ຳແລ້ວເດີພີ່ນ້ອງເອີຍ ຢູ່ບ້ານກັນ. ສະບາຍດີພີ່ນ້ອງເນາະ. ເອົາ ນ້ອງເພິ່ນຂົນເຄື່ອງລົງ ໂອ້ ເຮືອນເພິ່ນ ບ່ອນພັກບ່ອນເຊົາເພິ່ນອາໄສຢູ່ໃນເຮືອນຫຼັງນີ້ພີ່ນ້ອງເອີຍເນາະ. ຄືຊິເປັນເຮືອນຍາດຕິພີ່ນ້ອງທາງພໍ່ຫຼ້າບໍ່ ທີ່ໃດເນາະ. ກຳລັງຂົນລົງ. ແມ່ນ ຄ່ຳແລ້ວເນາະ. ເພື່ອອອກທີ່ນີ້ກະພໍດີຄ່ຳແລ້ວເນາະ. ເສື້ອຜ້າເຈົ້າກໍໃສ່ຖົງຢາງພັບໄວ້ເທື່ອເດີ ໃສ່ຖົງຢາງໄວ້ ຖົງຢາງແດງ ໝອນນຳເສື້ອນະ ຜ້າໄວ້ ດຽວມັນເປື້ອນເດ້ ຕ້ອງຖົງຢາງຂອດໄວ້ບາດນີ້. ໂອເຄ ເນາະ. ຖືວ່າເບິດພີ່ນ້ອງເນາະ. ໄປໂຕະ ໂດຍ ສະບາຍດີ. ໂດຍ ສະບາຍ. ເອົານ້ອງເອົາຊ້ອນໃສ່ຖົງຢາງເດີ ເສື້ອຜ້າເຈົ້ານະ ໃສ່ຖົງຢາງໄວ້ ຍັງບໍ່ເປື້ອນ. ເອົາລະ ບາດນີ້ພີ່ນ້ອງເນາະ ເຕັມຕຽງເນາະ ເຕັມຕຽງເລີຍ ເຕັມຕຽງເລີຍ. ຈັກກໍຍັງວ່າຢາທັງເປັນໄຂ້ເປັນໝໍ້ເປັນຫຍັງ ທັງບ່າວຫຼ້າເພິ່ນພີ່ນ້ອງເນາະ ທັງບ່າວຫຼ້າວ່າພອນເພິ່ນຊື້ມາໃຫ້ນ້ອງເພິ່ນ. ໂອ້ ຖືວ່າເປັນໝໍ້ເປັນຫຍັງຄົບເນາະ ບ່າວຫຼ້າເນາະ. ໂອ້ ສະບາຍດີເດີທາງບ່າວຫຼ້າພຸ້ນເນາະ. ຢູ່ທາງບ່າວຫຼ້າມື້ນີ້ຊິນອນນ້ອງເພິ່ນບໍ່? ເອີ ຊິນອນເປັນໝູ່ເພິ່ນ. ແມ່ນ ນອນເປັນໝູ່ເພິ່ນ. ແລກວ່າຊິກະຕ້ອງເພິ່ນຊິມານອນເປັນໝູ່ເພິ່ນ. ເອົາ ເກັບທອດໄວ້ເທື່ອນ້ອງເອີຍ. ແຕ່ເປັນຖ່ານໃສ່ເກັບໄວ້ນຳຖົງໜຶ່ງເນາະ ແນະນຳນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ນີ້ແນວກິນມະແລງເຈົ້ານີ້ ໂດຍ ກັບປາ ແລ້ວກະອັນນັ້ນກິນນັ້ນແຫຼະເນາະ ຊື້ມາ ຈະພັກເຊົ້າໆນຳເພິ່ນກະໃຫ້ເພິ່ນກິນນຳ ເປັນຊີ້ນເປັນແຫ້ງເປັນຫຍັງຫັ້ນແຫຼະ. ດຽວທາງບ່າວຫຼ້າເພິ່ນຈັດໃຫ້ດອກບັດນີ້ເນາະ ທາງບ່າວຫຼ້າເພິ່ນ ທາງບ່າວຫຼ້າເພິ່ນຮູ້ຢູ່ດອກພີ່ນ້ອງເອີຍເນາະ. ທາງບ່າວຫຼ້າເພິ່ນນອນຢູ່ເພິ່ນ ດຽວເພິ່ນບອກນ້ອງເພິ່ນເອງເນາະ. ອາດຈະໄດ້ກັບເດີນ້ອງເດີ ບັດນີ້ເດີ. ໂດຍ ສະບາຍດີ. ໂດຍ ສະບາຍດີເນາະ ດີໃຈນຳນ້ອງເພິ່ນພີ່ນ້ອງເອີຍ. ຂອບໃຈຫຼາຍ. ໂດຍ ໂດຍ ຂອບໃຈ ດີໆ ດຽວມື້ອື່ນພໍ້ກັນເນາະ ບ່າວຫຼ້າເນາະ. ແມ່ນໆ ກັບທາງພໍ່ໃຫຍ່ພ້ອມເນາະ. ແມ່ນໆ ໂດຍ. ຈັ່ງໃດກໍຂອບຄຸນທາງຜູ້ໃຫຍ່ ທາງບ່າວເຜີຍ ແລ້ວກໍທາງບ່າວແສນເນາະ ທາງບ່າວແສນ ເບິດສູ່ຜູ້ສູ່ຄົນ ຜູ້ທີ່ ຊ່ອຍກັນ ເພິ່ນຊ່ອຍເຫຼືອມາທາງນ້ອງນີ້ແຫຼະເນາະ ວ່າຈະເປັນພໍ່ໆແມ່ໆເນາະ. ກໍແມ່ນ ຜູ້ຢູ່ໃນເຄືອພີ່ນ້ອງເນາະ. ເອົາ ມີແຕ່ພົບພໍ້ກັນມື້ອື່ນ. ແມ່ນໆ ແມ່ນໆ. ເອົ້າ ຈັ່ງໃດກໍຢ່າ ໂອເຄ ເດີນທາງປອດໄພເນາະ. ໂດຍ ເດີນທາງປອດໄພ. ອ້າຍເພິ່ນເດີນທາງປອດໄພ. ສະບາຍດີນ້ອງຫຼ້າ. ສະບາຍດີ. ໂອ້ຍ ພົບພໍ້ກັນມື້ອື່ນເດີ. ໂດຍ ໂດຍ. ດຽວເຂົ້າມາໃໝ່ ມີແຕ່ຟັງທາງນັ້ນກ່ອນ. ເອົາລະເນາະ ມັນບໍ່ມີບັນຫາດອກທາງນັ້ນນະ. ໂອເຄ ພີ່ນ້ອງເນາະ ຊິໄດ້ກັບແລ້ວບາດນີ້ເດີ. ແມ່ນໆໆ. ໂອເຄ ໂອເຄເນາະ. ນີ້ແຫຼະ ເພິ່ນພັກເພິ່ນເຊົາຢູ່ນີ້ ທາງບ່າວຫຼ້າເພິ່ນກໍໄດ້ນອນເປັນໝູ່ນ້ອງເພິ່ນ ພີ່ນ້ອງເນາະ. ທາງເຮົາກໍຖືວ່າໄດ້ກັບບາດນີ້ ເພາະວ່າທາງເຂົ້າມາກໍໄກພໍສົມຄວນພີ່ນ້ອງເອີຍເນາະ ບຸກປ່າບຸກດົງມາ. ໄປເບິ່ງທາງນ້ອງສາຍຝົນກ່ອນ ເພິ່ນເອົາໝາກມ່ວງເມືອກິນ ຈັກໄດ້ໜ້ອຍໄດ້ຫຼາຍບໍ່ເບິ່ງ ມັນຊິເອົາເບິດອັນນັ້ນດຽວບໍ່ນີ້ເນາະ ນ້ອງສາຍຝົນ ເຮັດໄດນັ້ນ ພໍແລ້ວ ພໍແລ້ວ ປາດໂທ້ ໂອ້ຍ ເຫຼືອກິນເດີຫະ ສະບາຍດີ ສະບາຍດີກ່ອນ. ໂດຍ ສະບາຍດີ. ເມືອເຮົາບາດນີ້ໄປ. ໂດຍ. ບໍ່ໄດ້ຫຼົງທາງນະບໍ່ ເມືອບາດນີ້ ຮະ ພາເມືອທາງເກົ່າບໍ່ນີ້? ໂດຍ ເມືອທາງເກົ່າແຫຼະ. ເອີ ບໍ່ ໂອ້ຍ ຖືວ່າຫົນທາງມານີ້ບໍ່ທຳມະດາເນາະ. ໂດຍ. ລຸງໂຈຍຄິດຮອດແລ້ວຈັກບາດນີ້ພີ່ນ້ອງເອີຍ. ໂດຍ. ເອົາ ມື້ອື່ນກະພົບພໍ້ທາງນ້ອງເພິ່ນຄືເກົ່າພີ່ນ້ອງເອີຍເນາະ. ໂອ້ ຄ່ຳແລ້ວເດີພີ່ນ້ອງເອີຍ ຢູ່ບ້ານກະມີແຕ່ປ່າແຕ່ດົງແຕ່ດອນເນາະ. ອຸ້ຍ ເບິດນຳເຂດນີ້ມີເຮືອນຫຼັງດຽວນີ້ ປາດ ຟືນໄຟກະບໍ່ມີພີ່ນ້ອງເນາະ. ຟືນໄຟກະບໍ່ມີ ພຸ້ນ ບ້ານຢູ່ໃນພຸ້ນ ພຸ້ນ ຄົນຫຼາຍໆ ພຸ້ນພີ່ນ້ອງ ພຸ້ນ ທາງບ້ານເພິ່ນ. ນ້ອງເພິ່ນວ່າຢູ່ພຸ້ນ ໃນປ່າໃນດອນພຸ້ນ. ອຸ້ຍ ບໍ່ທຳມະດາເດີເນາະ ຖືວ່າໂຫດສຸດໆເລີຍພີ່ນ້ອງເນາະ. ຟືນໄຟກະບໍ່ມີເນາະ ເຮືອນນີ້ ມີແຕ່ອາໄສແກ່ນ້ຳແກ່ໃນມາຈາກຫ້ວຍຈາກຮ່ອງ. ປຸ້ ໃນບ້ານເນາະ ເປັນບ້ານເປັນເຮືອນຢູ່ທາງພຸ້ນພີ່ນ້ອງເອີຍ. ກະຊິໄດ້ພາກັນກັບແລ້ວພີ່ນ້ອງເອີຍເນາະ ເອົາເຄື່ອງເອົາຂອງມາໃຫ້ທາງນ້ອງເພິ່ນຮຽບຮ້ອຍ. ນ້ອງເພິ່ນ ຊານເພິ່ນກະຟືນໄຟກະບໍ່ມີເນາະ ເນາະ. ເພິ່ນໄຕ້ຫຍັງອັນນີ້ເນາະ ໄຕ້ໂຄມບໍ່? ໄຕ້ໂຄມ. ຄືວ່ານ້ອງເພິ່ນຢາກກິນເຂົ້າກິນນ້ຳນີ້ ມີແຕ່ໃຫ້ນ້ອງເພິ່ນຫາເຮັດຢູ່ເຮັດກິນເດີ ປາເຜົາປາຫຍັງຫັ້ນແຫຼະ ປາກິນກັບປາວາລາເພິ່ນກັບທັງນ້ອງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ມື້ອື່ນຈັ່ງຊິມາຫານ້ອງເພິ່ນໃໝ່ ມາຮັບນ້ອງໃໝ່ ມາຢູ່ນຳນ້ອງສາຍຝົນພີ້ແຫຼະພີ່ນ້ອງເອີຍ. ໄປ ໂອເຄ ນ້ອງຝົນໄປ. ຈັບເອົາເມືອແລ້ວວ່າ ຮະ? ເຈົ້າວ່າມາຕາມລ່າ ດຶງແຂນເອົາແມ່ ດຶງແຂນ ດຶງແຂນຂຶ້ນລົດເລີຍ. ໂອເຄນ້ອງເດີ ພົບກັນມື້ອື່ນເດີ. ໂດຍ ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະດຽວຕິດຕໍ່ກັນທາງເຮືອນນ້ອງສາຍຝົນບາດນີ້ພີ່ນ້ອງເອີຍເນາະ. ເອົາ ອັນນີ້ກຳລັງຂຶ້ນລົດເມືອ. ໂດຍ ສະບາຍດີ ເມືອພໍ້ກັນຢູ່ເຮືອນເຮົາເນາະ. ໂດຍ. ເອົາ ມາຕໍ່ກັນຢູ່ເຮືອນອີກເດີພີ່ນ້ອງເອີຍເນາະ. ຕອນນີ້ກະຂຶ້ນມາລົດແລ້ວພີ່ນ້ອງເອີຍເນາະ. ຜູ້ ຕາເວັນກະຊິຕົກດິນແລ້ວ. ຜູ້ ທາງເຂົ້າມາ ຕາເວັນຊິຕົກແລ້ວ ນ້ອງໃສ່ ດິນແລ້ວເນາະ. ຕາມລ່າ ພາຕາມລ່າເນາະ. ໂດຍ. ຕາມລ່ານ້ອງບວຍຮຽບຮ້ອຍເດ້ ຮຽບຮ້ອຍ. ສະຫຼຸບແລ້ວ ໂອ້ ບໍ່ແພ້ລາວເລີຍເນາະ ບໍ່ຊະນະລາວຊ້ຳ. ໂດຍ. ໂອ້ຍ ບໍ່ແພ້ເຂົາ ບໍ່ແພ້ເຂົາ ບໍ່ແພ້ນ້ອງບວຍຊ້ຳ. ກໍເລີຍໄດ້ກັບເມືອກັນ ກັບເມືອ ຊ່ຳເກົ່າບາດນີ້ ກັບເມືອກັບນ້ອງສາຍຝົນຄືເກົ່າເນາະ. ສາມຄົນຄືເກົ່າພີ່ນ້ອງເນາະ. ບໍ່ຊະນະນ້ອງບວຍຊ້ຳ ບໍ່ຊະນະລາວ. ໄປເຫັນໝ່ອງລາວນອນ ໃຈຫາຍແລ້ວ ກໍເລີຍກັບມາຊະ. ໄປເຫັນໝ່ອງລາວນອນໂດດ ສຸດໂຫດເລີຍ. ເຫັນໝ່ອງລາວນອນໂດດ ໂອ້ຍ ຂ້ອຍຈົນບໍ່ກ້າຂຶ້ນແທ້ນະ. ຂ້ອຍບໍ່ກ້າຂຶ້ນ ຂ້ອຍຢ້ານພະລາດຕົກເຮືອ. ເຮົາລາຂຶ້ນທີແລກນະ ບໍ່ຄາລົງ ບໍ່ຕົກລົງ. ເອົາແຫຼະ ບໍ່ ເຮົາລາໄປກັບນ້ອງວັນແລກເລີຍໄດ້ໄປມື້ນັ້ນນະ ຕົກເລີຍແຕ່ເຄືອນະ. ເປັນປ່າເປັນດົງເປັນດອນພີ່ນ້ອງເນາະ. ເຂົ້າມາຫານ້ອງເພິ່ນກໍ ໂອ້ ຖືວ່າໂຫດເດ້ພີ່ນ້ອງເນາະ. ຫົນທາງເຂົ້າມານີ້ກໍຄ່ອນຂ້າງທີ່ວ່າລຳບາກເລີຍແຫຼະພີ່ນ້ອງເອີຍ. ເລິກກໍເລິກ ໄກກໍໄກ. ຖ້າໄດ້ເມືອຫານ້ອງເພິ່ນ ເມືອຢູ່ນຳນ້ອງສາຍຝົນ ນຳລຸງໂຈຍນັ້ນ ໂອ້ຍ ສະດວກສະບາຍເລີຍພີ່ນ້ອງເອີຍເນາະ. ເຮັດຫຍັງກໍໄດ້ ເຮັດຫຍັງກໍໄດ້ ມັນຊິບໍ່ແບບນີ້ ບໍ່ແບບນີ້. ອັນນີ້ມັນ ໂອ້ຍ ຢູ່ປ່າໃນດອນໃນດົງດີ ເຮືອນກໍຫຼັງດຽວຢູ່ຫັ້ນນະ ບໍ່ມີຟືນມີໄຟອີກ ຖືວ່າລຳບາກຫັ້ນນະ. ໃຊ້ນ້ຳໃຊ້ໃນ ໂອ້ ເມືອຢູ່ ນ້ຳຊິອາບກໍບໍ່ມີ. ແມ່ນ ນ້ຳຊິອາບກໍບໍ່ມີ. ອາບທີ່ວ່ານ້ຳບັນງົວຄວາຍໂຕນ ງົວຄວາຍແມ່ຫັ້ນນະ. ແມ່ນ ສຸດອີກແລ້ວເນາະ. ໂດຍ ທາງເຂົ້າກັບພີ່ນ້ອງຍັງບໍ່ໄດ້ທຳມະດາເດ້. ໂອ້ ກຳລັງຊິພາກັນກັບພີ່ນ້ອງເນາະ. ແລ້ວພີ່ນ້ອງເອີຍ ມື້ອື່ນຈັ່ງວ່າກັນໃໝ່ ສະຫຼຸບວ່າທາງນ້ອງເພິ່ນຊິໄດ້ເມືອຢູ່ນຳນ້ອງສາຍຝົນບໍ່ເນາະ. ຕິດຕາມເບິ່ງມື້ຕໍ່ໄປ ພີ່ນ້ອງເອີຍ. ຕອນນີ້ທາງບ່າວຫຼ້າລາວພັກຢູ່ນີ້ ລາວພັກຢູ່ນີ້ເນາະ ນອນຢູ່ນີ້ກ່ອນວ່າຊັ້ນ. ມີແຕ່ຖ້າຟັງທາງນາຍບ້ານທາງນັ້ນເນາະ ທາງບ້ານສະໜູນເພິ່ນຊິຍິນຍອມຮັບນ້ອງເພິ່ນເມືອຢູ່ບໍ່. ແຕ່ວ່າທາງນາຍບ້ານທາງນີ້ນະ ເພິ່ນຕົກລົງວ່າເມືອໄດ້ຢູ່ເນາະ ພີ່ນ້ອງເອີຍ. ໂອ້ ທາງນີ້ກໍ ທາງນ້ອງເພິ່ນເຄີຍມາເລື້ອຍຢູ່ບໍ່ທາງນີ້? ມາເລື້ອຍ ໆ. ເຈົ້າ ຄືລົດຈັກມັນກໍຊິໃກ້ກວ່າຕົວນີ້ເນາະ. ແມ່ນ ລັດມາພຸ້ນເດ້. ນີ້ເຮົາໂຄ້ງເຂົ້າມາເດ້ ໄປທາງລັດເລີຍລົດຈັກ. ລັດໄປຕາມດົງນັ້ນກໍຮອດ ພຸ້ນ ທະລຸອອກຢູ່ພຸ້ນເລີຍ. ໂຄດ ໆ ພຸ້ນວ່າເສຍລົດເຮົາຕິ ເພາະວ່າເຮົາໄປໃນນີ້ມັນປອດໄພເຮົາເອງ. ເຮີ້ຍ ຊ້າກໍຢ່າເນາະ. ໂດຍ ຊ້າກໍຢ່າ ພາກັນກັບເມືອ. ເສັ້ນທາງເຮົາເດີນ. ແມ່ນ ເຮົາເຄີຍມາເທື່ອໜຶ່ງແລ້ວກໍຖືວ່າໂອເຄເນາະ. ເພາະວ່າລົດໃຫຍ່ກໍໄປໄດ້ຢູ່ພີ່ນ້ອງເນາະ. ສຸດໂຫດ ຈົນຄ່ຳພີ່ນ້ອງເອີຍເນາະ. ແມ່ນ ວ້າ ຕາມລ່າເພື່ອກິໂລ ເພື່ອຊິພໍ້ກໍ ຢູ່ໃນອີ່ຫຼີເນາະ. ຫຼາຍນູນໂຄກຢູ່ເດ້ ຫຼາຍນູນໂຄກຢູ່ວ່າແລ້ວກໍຢູ່ໃນອີ່ຫຼີ. ແຕ່ວ່າເຮືອນກໍພຸ້ນເຮັດ ຖືວ່າ ເຊື່ອງໄວ້ຢູ່ກົກໄມ້. ຖືວ່າເປັນຄັ້ງແລກຂອງທັງບ່າວເພີຍ ແລ້ວກໍທັງບ່າວແສນເນາະ ທີ່ວ່າບຸກລຸກປ່າບຸກລຸກດອນມາບຸກທີ່ເນາະນີ້. ໂອ້ຍ ສຸດເລີຍແຫຼະ ສຸດເລີຍພີ່ນ້ອງເນາະ. ໄປເຫັນນ້ອງເພິ່ນແລ້ວກໍ ແຕ່ວ່າກໍດີໃຈນຳນ້ອງເພິ່ນເນາະ ພີ່ນ້ອງເນາະ ທີ່ວ່າມີທັງຜູ້ຫຼັກຜູ້ໃຫຍ່ຊົດຊ່ອຍທຸກສິ່ງທຸກຢ່າງເນາະ ເປັນເລື່ອງຜ້າຫົ່ມຜ້າແພເນາະ ໃຫ້ທາງບ່າວແສນເພິ່ນເປັນສະພານບຸນໃຫ້. ມື້ນີ້ກໍຖືວ່າ ມີຄົນໄທບໍ່ບັດນີ້? ຍັງບໍ່ເບິດຊ່ຳນີ້ພີ່ນ້ອງເນາະ ຍັງຊິໄດ້ມາໃຫ້ນ້ອງເພິ່ນອີກຢູ່. ລົດໄຖເພິ່ນລ້ຽວຂຶ້ນເອງດອກ. ສຳລັບຄລິບນີ້ກໍຂໍຂອບຄຸນທາງ ວ່າໃຫ້ລົດໃຫຍ່ FC ພີ່ນ້ອງເນາະ. ແມ່ນ ມັນປີກບໍ່ໄດ້ເດ້ ລົດໄຖປີກເອງ. ວ່າໃຫ້ລົດໃຫຍ່ລົດໄຖ ທີ່ເຂົ້າມາຕິດຕາມໃຫ້ກຳລັງໃຈທັງບ່າວເພີຍແຕ່ຕົ້ນຈົນຈົບ. ເຈົ້າ ມັນກໍເຄີຍມີຢູ່ບໍ່ນ້ອງເນາະ? ບໍ່ກົດຂ້າມໂຄສະນາບ່າວເພີຍໄປເນາະ ພີ່ນ້ອງເນາະ. ລົດໃຫຍ່ກໍເຄີຍເຂົ້າມາຢູ່ ຝາກກົດໄລກົດແຊກົດຕິດຕາມ ເຄີຍບໍ່? ເປັນກຳລັງໃຈໃຫ້ທາງບ່າວເພີຍ ທາງບ້ານໃຫຍ່ ໃນຄລິບນີ້ ຄລິບຕໍ່ໄປເດີພີ່ນ້ອງເນາະ. ໄປທາງນີ້ ບາງຄັ້ງກໍໄປຕາມຊາຍໄພ ຊິກຊ້າຍຊິກຂວາຢູ່ເນາະ. ໂອ້ຍ ທາງອະໄລພີ່ນ້ອງເອີຍເນາະ. ເອົາ ໂອເຄເດີພີ່ນ້ອງເອີຍເນາະ. ເອົາ ຄລິບນີ້ທາງບ່າວເພີຍກໍໄດ້ຂໍຕົວຈົບຄລິບກ່ອນ. ຄ່ຳແລ້ວພີ່ນ້ອງ ໂທລະສັບບ່າວເພີຍກໍມືດເຂົ້າ ມືດເຂົ້າບາດນີ້. ເອົາ ໂອເຄ ນ້ອງຈຳພົນ ສະບາຍດີເດີ. ໂດຍ ສະບາຍດີ. ເນາະ ທາງບ່າວແສນເນາະ. ໄປ ພົບພໍ້ກັນໃນມື້ອື່ນພີ່ນ້ອງເນາະ ຄລິບຕໍ່ໄປ. ສຳລັບຄລິບນີ້ ສ່ວນເຮົາລໍຄຳຕອບເພິ່ນເດ້. ແມ່ນ. ເອົາ ຈັ່ງໃດກໍເຮົາກໍຍັງບໍ່ໄດ້ເມືອ ສະບາຍດີເດີເນາະ. ທາງບ່າວເພີຍກໍຍັງບໍ່ໄດ້ເມືອດອກພີ່ນ້ອງເອີຍ. ໂດຍ ພັກຂອງພຸ້ນແຫຼະ ບ້ານພັກພຸ້ນແຫຼະຄືເກົ່າມື້ນີ້. ເອົາ ໂອເຄ ບາຍບາຍເດີພີ່ນ້ອງເດີ.